ະບາຍດີທຸກຄົນ, ມື້ນີ້ກໍຊິມາອັບເດດໂຄງການກໍ່ສ້າງຢູ່ນາຄອຍໃຕ້ເນາະ. ມື້ນີ້ ໂອ້ຍ ຝົນໄປໜ້ອຍໜຶ່ງລະ ເບິ່ງຟ້າເບິ່ງຝົນ ແຕ່ວ່າມື້ເຊົ້ານີ້ຕົກຢູ່ເນາະ ແຕ່ວ່າມື້ສວຍມາກໍຖືວ່າຢຸດລະ. ລາວກໍເລີ່ມເຮັດວຽກ. ສີນີ້ຍາກໆເນາະ ຄັນວ່າຝົນລະບໍ່ຢາກໃຫ້ເຮັດ. ມື້ເຊົ້ານີ້ກໍມາ ມາແລ້ວກໍກັບລະ ຝົນ. ອັນນີ້ກຳແພງເນາະ ກຳແພງ. ໂຮງຮຽນຖືວ່າແລ້ວລະ ໂຮງຮຽນ. ພາເບິ່ງຂ້າງນອກກ່ອນ. ດຽວເບິ່ງຂ້າງນອກກ່ອນ. ອັນນີ້ກໍກຳແພງສູງເລີຍເນາະ. ນີ້ຊ່ຳພໍດີເທຄານແລ້ວໃຫ້ມັນໄດ້ 2 ແມັດ. ອັນນີ້ເສົາ ເສົາເກົ່າຫັ້ນເຫຼັກເລັກນ້ອຍເນາະ ແຕ່ເຖິງເຮົາຊິຕໍ່ເຫຼັກໃຫຍ່ມັນກະບໍ່ມີຄວາມໝາຍ ເພາະວ່າໂຕຢູໂຣມັນນ້ອຍເນາະ. ອັນນີ້ກໍໃຊ້ເປັນເຫຼັກ 10 ເອົາ. ເກົ່າຫັ້ນ ເຫຼັກເສົາເກົ່າຫັ້ນ ເຂົາເຈົ້າໃຊ້ເຫຼັກ 4 ເນາະ ເຫຼັກກົມກ້ຽງ 4 ເຮົາຕໍ່ລະໃສ່ເຫຼັກ 10 ເອົາ ເທທັບເທິງໃຫ້ມັນຢູ່ຫັ້ນແຫຼະ. ອັນນີ້ເປັນທາງຫຼັງ ກຽມຊິມຸງລະ. ຈອດທາງລື່ນກໍຖືວ່າແລ້ວເນາະ ແຕ້ມນີ້ກໍຖືວ່າແລ້ວ. ມາກໍ ອັນນີ້ກໍຖືວ່າຢູ່ນອກເລີຍ ຕົວນີ້ ຢູ່ອັນຝາດ້ານນອກເລີຍນີ້. ແລ້ວຮາງລື່ນເຮົາກໍຢູ່ຊື່ກັບກຳແພງເລີຍນະ. ອັນນີ້ເປັນອາລູມິນຽມ ໂຕນີ້ນີ້ຮັບປະກັນເນາະ ນ້ຳບໍ່ເຂົ້າອີ່ຫຼີ. ຄັນວ່າລຸ້ນຂອງຫວຽດຂອງຫຍັງກະບໍ່ຮັບປະກັນ ແຕ່ວ່າລຸ້ນນີ້ຮັບປະກັນນະ. ເຮົາເຮັດກະຢາກໄດ້ຜົນງານ ຢາກໄດ້ປະສົບການທີ່ດີ ແລ້ວກະໄດ້ຜົນງານທີ່ດີເນາະ. ອັນໃດບໍ່ໄດ້ ອັນໃດບໍ່ດີ ແຈ້ງເຮົາ ຍິນດີແກ້ໄຂເນາະ. ຖືວ່າລຸ້ນນີ້ກະຖືເປັນລຸ້ນດີເລີຍແຫຼະ ອາດຈະບໍ່ແມ່ນລຸ້ນທັອບເລີຍເນາະ ທີ່ເປັນຂອງທອສເທີມຫັ້ນ ຍີ່ປຸ່ນຫັ້ນແພງ ແຕ່ວ່າລຸ້ນນີ້ກະເປັນຂອງແກນວິນເນາະ ລຸ້ນນີ້ກະຖືວ່າໂອເຄລະ. ຍັງແຕ່ໂຊນນີ້ເນາະ ທີ່ບໍ່ໄດ້ເກັບສີເນາະ ເພາະວ່າບໍ່ຢາກໃຫ້ເຂົາເຈົ້າເກັບ ເພາະວ່າຖືກຝົນເນາະ ກະຢາກມີໃຫ້ມັນແດດກ່ອນ ແລ້ວຈຶ່ງໃຫ້ເຂົາເຈົ້າມາເກັບສີ. ສີຂອງພື້ນນີ້ສຳຄັນເນາະ ຄັນວ່າປຽກໆລະເກັບໃສ່ນີ້ ຄັນສີຂອງພື້ນບໍ່ຢູ່ນີ້ ສີແທ້ກະຊິບໍ່ຢູ່ເດ້ເນາະ. ອັນນີ້ເຮົາຕ້ອງໄດ້ເບິ່ງສະພາບ ບໍ່ແມ່ນວ່າສີໃຫ້ມັນແລ້ວມືແລ້ວຕີນເນາະ ຕ້ອງໄປເບິ່ງຕົວຈິງນຳ. ເຮັດແລ້ວມັນຕ້ອງໄດ້ມາແກ້ອີກ ແລ້ວກະມັນແລ້ວເລີຍເນາະ. ຊ່ວຍປິດ ມັນຄຳເລີຍ ມັນເຂົ້າລຸກເລີຍ ປິດ ມັນຄຳເລີຍ. ກຳລັງຈອດຮາງລື່ນຢູ່ ໂຕນີ້ ເມື່ອວານທີ່ຖາມ ຈະຢູ່ຈັ່ງຊີ້ເນາະ. ບາດເຂົາເຈົ້າແອ້ມແລ້ວ ເຊື່ອວ່າຕິດ ຕົວນີ້ເລີຍ.